ແມ່ທອງມີກໍໄອເນີ ເຫັນໄໝ ມາກິນຢາໄປ ນີ້ຢາແກ້ໄອ ກິນຕົວນີ້ເນາະ ໃຫ້ມັນດີເນາະ ກິນຕົວນີ້. ຄືເລີຍ. ສະບາຍດີອ້າຍບຸນມີ. ປາດໂທ້ ສະບາຍດີ. ໂອ້ ພີ່ນ້ອງເອີຍ ຫັ້ນນະ ເອີຍ ຄືໃຜເນາະ ລົງອົງກະດໍ ເຮີ ໂທ້ ເຮົາຕັດຜົມແລ້ວໄຫ້ ພີ່ນ້ອງເອີຍ ແມ່ນແລ້ວ ໄດ້ເສື້ອອັນເບົາຕ້ອງເລື່ອງເຕ້ ແນວນີ້ນະ. ພີ່ນ້ອງເອີຍເນາະ ທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ເລກງາມເລກໂຊກ ພີ່ນ້ອງເອີຍ ໂອ້ ງາມຂະໜາດ 7112222 ເນາະ. ອັນນີ້ຄືເງິນຈຳນວນ 300,000 ກີບ ທີ່ວ່າໄດ້ຮັບການຊ່ວຍເຫຼືອຈາກເອື້ອຍ ເອື້ອຍຈ້ອຍເນາະ ຫຼືວ່າເອື້ອຍສາລີ ພີ່ນ້ອງ ຢູ່ທາງນະຄອນຫຼວງວຽງຈັນເນາະ. ຖືວ່າມື້ນີ້ເພິ່ນສົ່ງເງິນມາຈຳນວນ 300,000 ກີບ ເພື່ອໃຫ້ຊື້ຂອງຢູ່ຂອງກິນໃຫ້ພີ່ນ້ອງພໍ່ຕ້ອງເຫຼືອງ. ເພິ່ນກະຊ່ວຍມາແລ້ວສອງສາມຄັ້ງ ຄັ້ງນີ້ເປັນຄັ້ງທີສາມແລ້ວ ພີ່ນ້ອງເອີຍເນາະ. ຖືວ່າຍັງບໍ່ປະບໍ່ຖິ້ມເນາະ ຍັງເບິ່ງຍັງແຍງພີ່ນ້ອງພໍ່ຕ້ອງເຫຼືອງຄືເກົ່າ. ຂອບອົກຂອບໃຈເດີ ທາງເອື້ອຍສາລີເນາະ ຫຼືວ່າເອື້ອຍຈ້ອຍ ທີ່ວ່າໄດ້ອຸປະຖຳຄ້ຳຊູເງິນຈຳນວນ 300,000 ກີບເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ໂຊກດີປີໃໝ່ກັນເດີ. ຖືວ່າຕໍ່ໄປກໍຊິໄດ້ໄປຊື້ກ່ອນພີ່ນ້ອງເນາະ. ນີ້ມາຮອດບ່ອນຊື້ ນີ້ລະ ແຕ່ວ່າເຂົາເຈົ້າເປີດເພງພີ່ນ້ອງເນາະ ກໍຊິໄດ້ບໍ່ໄດ້ຖ່າຍເນາະ. ດຽວເຮົາຈະຊື້ ຈະໄດ້ຈັກໂລ ດຽວເບິ່ງນຳກັນພີ່ນ້ອງເນາະ. ແລ້ວກໍໄປພົບກັນຕອນທີ່ເຮົາໄປແຈກໄປຢາຍພີ່ນ້ອງເນາະ. ວ້າວ ຈະມາທຸໆແລ້ວ ສະບາຍດີນີ້ ສະບາຍດີ ສະບາຍດີ FC ເດີວ່າ ສະບາຍດີອີກເດີ. ເຫັນບໍ່? ເອີ ປາຕີເຢ ອະປາຕິເຮ ອະປາຕິເທເທນາ ຈຶ່ງໆແດ່ ຈຶ່ງໆ. ເອີ ພີ່ນ້ອງເອີຍເນາະ ແລ້ວໆກະຖືວ່າໄດ້ຊື້ເປັນທີ່ຮຽບຮ້ອຍ. ກໍຖືວ່າທາງລຸ່ມມັນຈະຕິດກັບອັນອ່າງນ້ຳປຸ້ນພີ່ນ້ອງ ເຂົາເຈົ້າເປີດເປັນແຫຼ່ງທ່ອງທ່ຽວເນາະ ເຂົາເຊບ ມັນກໍເລີຍດັງ ບໍ່ໄດ້ຖ່າຍຄລິບ. ຖືວ່າປາກໍຖືວ່າເອົາຂຶ້ນຢູ່ລົດເປັນທີ່ຮຽບຮ້ອຍ. ຂອບອົກຂອບໃຈເດີທາງເອື້ອຍສາລີເນາະ ຂໍໃຫ້ຢູ່ດີມີແຮງ ຈະເລີນລ່ຳລວຍທຸກຢ່າງ ຊ່ວຍເຫຼືອເຜົ່າຕອງເຫຼືອງໃນຄັ້ງນີ້ ກໍຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເດີເອື້ອຍເນາະ ພ້ອມດ້ວຍຄອບຄົວ. ມຸ່ງໜ້າກັນເຂົ້າໄປທີ່ໝູ່ບ້ານເຜົ່າຕອງເຫຼືອງເຮົາ ພີ່ນ້ອງເອີຍເນາະ. ແມ່ນຫຍັງ? ແມ່ນຫຍັງ? ຕົວໃດ? ຕົວນີ້ ມານີ້ ມາທາງນີ້ ເອົາມານີ້ເນາະ. ໄປ ພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວໆເຮົາກໍມາຮອດພີ້ແລ້ວເນາະ. ກໍຖືວ່າໄດ້ຊື້ຢາໃຫ້ທາງອ້າຍຍົງ ນ້ອງຈອມເນາະ ຖືວ່າກິນຢາເຂົ້າໄປລະເປັນໄຂ້ ຖືວ່າອາການດີຂຶ້ນຫຼາຍ ຖືວ່າດີແລ້ວລະເນາະ ຍັງແຕ່ໄອພີ່ນ້ອງເນາະ. ຊັ້ນກໍເອົາຢາໂຕນີ້ໄປໃຫ້ ແລ້ວກໍນີ້ປາເນາະ ຈຳນວນ ໂອ້ ໂທດໆ ເພິ່ນແຖມໃຫ້ພີ່ນ້ອງ ແຖມໃຫ້ໂລ 65 ໂລ 55 ພັນ ພີ່ນ້ອງເອີຍ. ຖືວ່າໄດ້ສັ່ງມາເປັນທີ່ຮຽບຮ້ອຍ ຈະໄດ້ຢູ່ເທົ່າໃດ ຈັກໂລ 6 ໂລ ເພາະມັນຕັບ ມັນປາຍນະພີ່ນ້ອງ ເຂົາເຈົ້າເຜື່ອໃຫ້ປາຍປະມານ 9,000 ກີບນີ້ແຫຼະ. ຂໍໃຫ້ເປັນເກົ້າຄ້ຳເກົ້າຄູນຂອງເອື້ອຍສາລີເດີເນາະ. ໂອ້ ຟ້າລົມດີຂະໜາດພີ່ນ້ອງ. ຄົນອັກໆຢູ່ລຸ່ມລະ. ມື້ນີ້ເປັນມື້ສຸດທ້າຍຂອງສົງການລະ. ຕົວຈະໄປເຊັກບິນເນາະ ຈະໄປເຊັກບິນຄ່າເບຍໄອ້ເຟືອງ ຂອງຢູ່ຂອງກິນຊ່ວງສົງການ ກໍຖືວ່າເຈົ້າຂອງຮ້ານເພິ່ນບໍ່ຢູ່ເທື່ອ ເປັນມື້ອື່ນພຸ້ນແຫຼະ. ຊື້ເຂົ້າກໍສ່ຳບໍ່ມີພີ່ນ້ອງ ເຂົ້າກໍໝົດ ຊິໄດ້ໄປເອົາຢູ່ບ້ານໂພນພຸ້ນ. ເປັນມື້ອື່ນກ່ອນ. ໃຫ້ບຸນຫຼອດນີ້ ໂອເຄ ນຸ່ງເຄື່ອງລະ. ສະບາຍດີສາວຕິກ ກິນເຂົ້າສວຍແລ້ວບໍ່? ແມ່ນຫຍັງ? ໂອ້ ຢາກກິນໝາກໄຟ ຢາກກິນໝາກໄຟ ລະກຳທານເນາະ ເອົາໄວ້ມັນສຸກກວ່າ. ໂອນ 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 ໂອນ. ໄອ້ ນີ້ ໄອ້ຊື້ປາດຸກໄວ້ເດີ ພາກັນແຊກິນນຳກັນເລີຍເດີ. ເຮົາແຊ່ໄວ້ ແຊ່ໄວ້ ຮະ ໄອ້ເຟືອງ ເບິ່ງປານີ້ ເອົາ ເຮັດຈັ່ງໃດວະ ແຊ່ໄວ້ ແຊ່ໄວ້ ເອົາ ມັນມີ ມັນຕ້ອງໃຫ້ມີອັນນັ້ນກໍ ເອົາ ປະໂທ ຫຍໍ້ແກ່ເສື້ອທັງຜົວທັງເມຍແທ້ ເຮີ້ຍ ເຢີ ແລ້ວນັ້ນ ຕິກ ເຮັດຈັ່ງໃດ ເອົາໄວ້ໃສ່ ມາຖອກອັນນັ້ນໄວ້ ຖອກຄູ່ ບໍ່ຢາກ ຕ້ອງເອົາຄູ່ໃຫຍ່ກໍ ມັນຈຶ່ງບໍ່ເຕັນ. ຝາມັນໂຕໃດເນາະ ເບິ່ງດູ ຝາມັນເດ້ ຝາມັນເຂົ້າໂຕໃຫຍ່ບໍ່? ໂຕໃຫຍ່ ຖອກນີ້ ນ້ອງຖອກໃຫ້ອ້າຍເດ້ ບໍ່ມີມືນະ ຈັບ ໜັກກໍ ເຮີ້ຍ ຖືກຢູ່ໂລ 55 55 ນີ້ຖືກຢູ່ຈັກໂລພີ່ນ້ອງ ບ່າວບຸນນຳບໍ່ໄດ້ເບິ່ງ ແຕ່ວ່າເພິ່ນແບບເພິ່ນສັ່ງຊາຊິງຫັ້ນນະ ເປັນຈຳນວນ ມູນຄ່າເລີຍນະ. ໂອ້ ຄືໜຶ່ງໄດ້ຕາຍ ບໍ່ຕາຍດອກ ສະເລີດ ມັນຫັກ ມັນນັອກອັນຄວາມຮ້ອນເມື່ອກີ້ນີ້. ເປີດນີ້ ຕາຍລະປີ້ງກິນເດີ. ດຽວພໍມັນອຶບກັນນະ ມັນເດັດຮ້ອນນະເນາະ. ໃຫ້ມັນນັ້ນ ເອົາຟານປົກເດີ ປົກແລ້ວເອົາຫຍັງເຕັງເດີ ຢ້ານມັນເຕັດອອກ. ເບິ່ງ ເອົານີ້ໃຫ້ຈອມກິນກ່ອນ ເອົາຢາໃຫ້ຈອມ ແລ້ວກໍໄອ້ຍົງເດ້. ຈະເອລູກໝູກ ຈອມກິນເຂົ້າແລ້ວເນີ. ເອົາຢາແກ້ໄອໃຫ້ລູກຈອມກິນກ່ອນ. ໂອ້ຍ ສະພາບມວບມວບເລີຍ. ເອົາຢາກິນເດີ. ອັນນີ້ເປັນຢາລູກຕ້ອງຫາກ ໄອ້ຍົງ ຢາດີແກ້ໄອ. ຍັງບໍ່ມີບ່ວງຊັ້ນ ຮະ ນ້ອງຍັງບໍ່ມີບ່ວງເລີຍນີ້. ບໍ່ມີບ່ວງ ຟ້າເລີຍເນາະ. ໄອ້ຍົງຢູ່ໃສ? ຢູ່ໃນນີ້. ໂອ້ ເອົາ ຂຶ້ນມານະ ກິນຢາແກ້ໄອ. ສອງປາກ ໜຶ່ງ ເອົາ ຂຶ້ນ ຂຶ້ນ ມັນໝົດແມ່ ຂຶ້ນ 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 ຂຶ້ນ. ຢາກຄືລະ ອັດປາກດູ. ໂອເຄ ເອົາບໍ່ ໄອ້ຍົງລູກ ເຫັນບໍ່ ມາກິນຢາລູກ ມາ ໃສ່ໄອ້ຍົງ ໄອ້ຍົງ ມາ ມາລູກ ກິນຢາດີໄອມາ ເດີ ເອົາ ໃຫ້ພໍ່ໄປໜຶ່ງໄວ້ ເດີລູກ ມາ ເປັນໄອຄືກັນນະ ອັນນັ້ນແຫຼະ ໄປຢູ່ປ່າແລ້ວມັນຄວັນໄຟ ໂອ້ ເອີ ນອນນີ້ລູກ. ປີ້ງກໍບໍ່ຮ້ອນລະຕິ ບໍ່ຮ້ອນລະ ເພາະມັນແທ້ລະ ເອົາໄປເປັນໄອ. ມາເລີຍ ອ້າວ ແມ່ທອມมี่ກໍໄອເນີ ເຫັນໄໝ ມາກິນຢາໄປ ນີ້ຢາແກ້ໄອ. ກິນຕື່ມໜຶ່ງເນາະ ໃຫ້ມັນດີເນາະ. ກິນຕື່ມໜຶ່ງ ເປັນຈັ່ງໃດ ຂົມນີ້ ຟາດ ແມ່ທອມมี่ ໄປ ໄປ ມາກິນຢາໄປ ເປັນໄອກັນໝົດນະ. ໂອ້ຍ ຕາຍ ຕາຍ ເຮັດໄປ ກິນຢາ. ເປັນໄອ ເປັນໄອເປັນຫວັດເບິດທຸກຄົນ. ໂອ້ ໂທ້ ຕາຍ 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 ນັ້ນນີ້. ອັນນີ້ເດີ ໄອ້ເຟືອງ ມື້ແລງລະເຮົາກໍກິນເດີ ອັນຄົນລະ ເອົາຄົນລະສອງຝາເລີຍເດີ. ເປັນຈັ່ງໃດໄປ ມີພໍໄວ້ນີ້ເດີ. ເຂົ້າກິນຕອນແລງເຮົາຍັງບໍ່? ເພາະວ່າອັນນັ້ນ ອັນເຂົ້າຢູ່ອັນຕະຫຼາດນັ້ນຂາດ ແລ້ວຈະໄດ້ໄປເອົາຢູ່ບ້ານໂພນພຸ້ນນະ. ລູກກໍໄອຄືກັນ. ເອົາມານີ້ລູກມາ ມາ ມາ ເອົາຢາໃຫ້ກິນມາ. ເອົາ ຍໍພາກັນເປັນໄອໝົດຊັ້ນ. ອໍ ເປັນ ເນີ ເອົາລູກ ເອົາ ເພິ່ນເອົາແມ ຜູ້ໃດກໍຜູ້ເປັນຫວັດເປັນໄອເປັນໄຂ້ໝົດເລີຍແນວນີ້ນະ. ຮະ ໄປເລີຍ ດີໄວ້ເດີລູກເດີ. ເອົາຕື່ມໜ້ອຍໜຶ່ງກ່ອນບໍ່ລູກ ຕອນມີໂອກາດໃຫ້ກິນນີ້. ຢູ່ອັນນັ້ນ ຢູ່ນຳ ຫຼັງທີ່ນີ້ມີເຮືອເຂົ້າ. ຢູ່ໃສ? ຢູ່ເປົ່າເຍີລາວ. ຢູ່ນີ້ໝົດອັນນີ້. ລອງຄົ້ນຄວ້າເດີ. ບໍ່ມີ. ຄົ້ນຄວ້າແລ້ວເບິ່ງເຂົ້ານະ ພໍເຂົ້າມີບໍ່? ເຂົ້າ. ອ້າວ ເອົາໂຕເປັນຖົງເຍີໆຢູ່ຊື່. ຫວັງມາໄປ ໜ້ອຍໄປລະຕິ. ເຫັນເປົ່າອັນ ເພາະວ່າຮ້ານນາງຄາມັນໝົດ ແລ້ວກະເປົ່າອັນ ແລ້ວກະຢູ່ປ້ຳນ້ຳມັນໝົດດຽວນີ້ນະ. ແລ້ວມື້ອື່ນນີ້ຊິໄປເອົາບ້ານໂພນ. ໂອ້ ສະແດງອຶດເຂົ້ານຳກັນໝົດລະນີ້. ໂອ້ ເຄື່ອງຍາມຂາດກະຂາດແທ້ຂາດວ່າພີ່ນ້ອງເອີຍ. ດີນະ. ໄອ້ນີ້ລູກໄປ ໄອ້ມັນ ອັນນັ້ນ ຢ່າເຮັດໃຫ້ມັນເຕີ ໄອ້ລອງ ອັນມັນເຕີແລ້ວໄອ້ຂຶ້ນໃຫ້ຈອມແລ້ວຂຶ້ນສອນແລ້ວ. ໂອ້ ໄປຫ້ວຍເສນາແລ້ວເປັນໄອໝົດເນາະ ເປັນໄຂ້ໝົດເນາະ. ໂອ້ ສະແດງວ່າຍັງບໍ່? ໂອເຄ ມາກິນ ປະມານໂມງ 2 ໂມງ 3 ໂມງ. ຊັ້ນມາແລ້ວກໍປັນກັນກິນມື້ແລງນີ້ເດີ. ມື້ເນາະ ມື້ແລ້ວຄ່ອຍອັນເອົາ ເຂົ້າເຢັນຍັງຫຼາຍ ເຂົ້າເຢັນ. ໂອ້ ຊັ້ນກໍອຸ່ນເຂົ້າເຢັນກ່ອນຊັ້ນນະ. ເຂົ້າເຢັນຍັງຫຼາຍ ເດີ ໃຫ້ມັນແລ້ວມື້ນີ້ມື້ອື່ນ ເພາະຕອນ ແຕ່ວ່າຕອນສວຍມັນໄດ້ມາວ່າຊັ້ນຊະເນາະ. ວ່າຈະໄປເອົາບ້ານໂພນເດ້ ຢູ່ພີ້ມັນບໍ່ມີເດ້ ຈຳເປັນເດ້ ເຮັດແນວໃດ. ແວ່ຊື້ນ້ຳມັນກີ້ກໍ 5 ແສນ ເອົາໄວ້ເຕີມດູດນັ້ນ. ປ້າ ພີ່ນ້ອງເອີຍ ຜູ້ໃດກໍຜູ້ເປັນໄອໝົດເລີຍ. ເຂົ້າກໍຍັງເຈັບຄໍເດ້ ຂີ້ມູກຍ້ອຍເບິດທຸກຄົນ. ແທ້ພວກເຈົ້າຢູ່ກຸ່ມຈຸ້ມນຳກັນເດ້. ນະ ວັນນັ້ນລະມື້ແລງກິນເຂົ້າແລ້ວພາກັນເຢັນກິນແຕ່ບຸນລະຄາເດ້ ຝາກກັນເດີ ນີ້ ປານນີ້ໃຫ້ເດີ. ໂອ້ຍ ຊີວິດພີ່ນ້ອງເຮົາ. ນັ້ນໆລະພີ່ນ້ອງເນາະ. ຖືວ່າສຸດທ້າຍນີ້ກໍຂອບອົກຂອບໃຈທາງເອື້ອຍສາລີ ຫຼືວ່າເອື້ອຍຈ້ອຍເນາະ ທີ່ໄດ້ສົ່ງເງິນສົ່ງຄຳມາຊື້ປາດຸກພີ່ນ້ອງເອີຍ ໃຫ້ທາງພີ່ນ້ອງເຜົ່າຕອງເຫຼືອງມາຮອດມາເຖິງແລ້ວເດີ. ຂໍໃຫ້ເອື້ອຍຢູ່ດີມີແຮງ ຈະເລີນລ່ຳລວຍ ກ້າວໜ້າທຸກຢ່າງເນາະ. ຊ່ວຍເຫຼືອເຜົ່າຕອງເຫຼືອງໃນຄັ້ງນີ້ ຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເອື້ອຍ. ສາທຸ ສາທຸເນາະ.